ທ່ານຈະເລືອກປະຕູບານແນວໃດໃຫ້ຄຸ້ມຄ່າ ແລະ ຄົງທົນ? ຄລິບນີ້ມີຄຳຕອບ. ແລະ ໃບປະຕູກໍມີຫຼາຍຮູບແບບ ແລະ ຫຼາຍຂະໜາດໃຫ້ທ່ານໄດ້ເລືອກ ໃຫ້ເໝາະສົມກັບບ້ານຂອງທ່ານ. ມື້ນີ້ຈະຍົກໃຫ້ເຫັນສາມຮູບແບບ, ບໍ່ວ່າຈະເປັນໃບທຳມະດາ, ໃບຈຳໂບ້ ແລະ ໃບທັນສະໄໝ. ຄວາມໜາມີຕັ້ງແຕ່ 0.35, 0.40 ຈົນເຖິງ 0.60. ສະນັ້ນ ຄວນເລືອກຂະໜາດໃບປະຕູ ແລະ ຄວາມໜາໃຫ້ເໝາະສົມກັບບ້ານຂອງທ່ານ. ແລະ ທີ່ສຳຄັນ, ທ່ານຄວນເລືອກສີທີ່ທັນສະໄໝ ເຂົ້າກັບຍຸກ ເພື່ອເຮັດໃຫ້ບ້ານຂອງທ່ານດູດີຂຶ້ນ. ຫຼັງຈາກທີ່ເຮົາເຄືອບດ້ວຍສີແລ້ວ, ຕໍ່ມາຄືການເຄືອບດ້ວຍເຣຊິນ ເພື່ອຈະເຮັດໃຫ້ຜິວນັ້ນເງົາງາມ ແລະ ຄົງທົນ, ຍືດເວລາໃນການໃຊ້ງານໄດ້ດົນຂຶ້ນນັ້ນເອງ. ແລະ ທີ່ສຳຄັນ, ເຫຼັກຕ້ອງມີຄວາມຍືດຫຍຸ່ນ ແລະ ແຮງດຶງສູງ, ເພາະວ່າຈະເຮັດໃຫ້ເຫຼັກບໍ່ກອບ ຫຼື ແຕກຫັກງ່າຍນັ້ນເອງ. ແລະ ສຸດທ້າຍແຕ່ບໍ່ທ້າຍສຸດ, ຈະມາເວົ້າເລື່ອງຂອງການເຄືອບຂອງສີ ຢ່າງຕ່ຳເນາະ ຫຼືວ່າໄດ້ມາດຕະຖານ ຢ່າງຕ່ຳກໍຄືເຄືອບຢ່າງຕ່ຳຄື 10 ໄມຄອນ. ທຸກທ່ານກໍອາດຈະຮູ້ຢູ່ແລ້ວວ່າ 1 ໄມຄອນຢູ່ໄດ້ 1 ປີ, 10 ໄມຄອນກໍຢູ່ໄດ້ 10 ກວ່າປີນັ້ນເອງເນາະ. ຖ້າເລືອກເຫຼັກດີ, ໃບຈະບໍ່ກອບ ແລະ ແຕກຫັກ. ຖ້າເລືອກສີດີ, ຈະບໍ່ລອກເວລາລີດ. ແລະ ຂໍ້ຄວນລະວັງ, ຖ້າທ່ານຊື້ຕາມທ້ອງຕະຫຼາດ, ອາດຈະໄດ້ຂອງທີ່ບໍ່ໄດ້ຄຸນນະພາບ, ກອບ ຫຼື ແຕກຫັກງ່າຍນັ້ນເອງ. ຖ້າເຮືອນທ່ານໃດຕ້ອງການປະຕູມ້ວນ ແລະ ລະບົບປະຕູຣີໂມດທີ່ສວຍງາມ, ຄົງທົນ, ທັນສະໄໝ, ຕິດຕໍ່ຕົວແທນໃກ້ບ້ານທ່ານທີ່ຂຶ້ນຕາມໜ້າຈໍນີ້ໄດ້ເລີຍ.